ມາເບິ່ງອາການຂອງ UUK ເນາະ ລູກຄ້າສົ່ງມາສ້ອມນຳອີກ ມິກເຊີ UUK ເປີດໄຟນີ້ປຶບ ໄຟໜ້າຈໍໂຊປົກກະຕິເນາະ ໄຟພາວເວີກໍປົກກະຕິ ແຕ່ມາແປກທີ່ວ່າໄຟອອນແຖວນີ້ບໍ່ໄດ້ເນາະ ບໍ່ໄດ້ໝົດ ແລ້ວກໍໄຟ 48 ໂວນນີ້ເນາະ ມີໝົດທຸກປຸ່ມ ໂຕນີ້ສະແດງວ່າໝໍ້ແປງບໍ່ໄໝ້ເດີ ຕ້ອງເປັນຢູ່ຣີກູເລເຕີໄຟບວກໄຟລົບ 30 ໂວນ ບໍ່ຂ້າງໃດກໍຂ້າງໜຶ່ງຂອງຣີກູເລເຕີເບີ 7815 7915 ເນາະ ປະມານນີ້ 2 ໂວນກໍບໍ່ມີເນາະ ໄຟ 48 ໂວນມີ ໄຟ 15 ໂວນບໍ່ມີເນາະ ມີປະມານ 1.3 ໂວນ ແຕ່ວ່າໄຟລົບມີ ໄຟລົບມີເນາະ ໄຟລົບມີ ອັນນີ້ອາການຂອງມັນ ໄຟ 5 ໂວນຕົວນີ້ມີເນາະ ມັນບໍ່ມີຢູ່ໃນນີ້ ໄຟ 12 ກັບໄຟ 5 ເນາະ ໄຟ 48 ໂວນ ໄຟບວກເບື້ອງ 15 ບໍ່ມີເລີຍ 1.3 ໂວນ ອັນນີ້ແຫຼະອາການຂອງມັນ ຖືວ່າໝໍ້ແປງດີ.